ມາໃຫ້ເບິ່ງເດີ. ເອົາແຕ່ຈັບຈອມນີ້ກ່ອນນີ້ ນີ້ເຫັນບໍ່? ນີ້ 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 ພີ່ນ້ອງ ນີ້ ເຫັນບໍ່? ນີ້ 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 ຂ້ອຍຈະດຶງຂຶ້ນມາເດີພີ່ນ້ອງ ດຶງຂຶ້ນມາ. ແຕ່ກໍປານິນນະ ຍັງມີປາ ບໍ່ໄດ້ໃສ່ປາສະຫວາຍອະ. ນີ້ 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 ພີ່ນ້ອງ ນັ້ນ ໂອ້ ພີ່ນ້ອງ. ທັກທາຍສະບາຍດີພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມ. ນີ້ບ່າວຈັນອອກມາຢູ່ຫຼັງບ້ານຂອງພໍ່ຕູ້ພີ່ນ້ອງເອີຍ. ພໍ່ຕູ້ແມ່ຕູ້ເພິ່ນໂທຫາວ່າ ມາເອົາປາໜອງນະພີ່ນ້ອງ ໃຫ້ມາເອົາປາໜອງໃຫ້ແດ່ ປາໜອງຫັ້ນນ້ຳແຫ້ງແລ້ວ ທີ່ວ່າພໍ່ຕູ້ແມ່ຕູ້ເພິ່ນຢາກເອົາອອກໝົດປາຫັ້ນນະ. ແຕ່ວ່າບ່າວຈັນກໍເອົາແຕ່ແຫຜືນດຽວມາວ່າມັນຊິອອກໝົດໄດ້ບໍ່ ຄັນວ່າບໍ່ໄດ້ກໍມື້ອື່ນຈຶ່ງຄ່ອຍມາເອົາຕໍ່ນະ. ມື້ນີ້ໄດ້ສ່ຳໃດກໍເອົາສ່ຳນັ້ນ ແລ້ວກໍຈະຖ່າຍໃຫ້ພີ່ໃຫ້ນ້ອງເບິ່ງທາງໜ້າຢູ່ໜອງປານີ້ນະ. ດຽວນີ້ນ້ຳມັນແຫ້ງຫຼາຍ ແຕ່ກີ້ກໍນ້ຳເຕັມໝົດຫັ້ນແຫຼະ ດຽວນີ້ລະດູເຂົ້າເດືອນ 3 ເດືອນ 4 ນ້ຳກໍບໍ່ຢາກມີຫັ້ນນະ. ພໍ່ຕູ້ເພິ່ນກຳລັງມາທາງຫຼັງນີ້ເດ້ ເຈົ້າຂອງສວນ ເຈົ້າຂອງເດນເພິ່ນນີ້. ນີ້ນ້ຳມັນແຫ້ງຫຼາຍເຕີບພີ່ນ້ອງເອີຍ ນີ້ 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 ຍັງມີແຕ່ນ້ຳໜ້ອຍດຽວແລ້ວນະ ມີແຕ່ຕົມມັນພີ່ນ້ອງເອີຍ. ກິນແຕ່ຕົມໝົດ ແຕ່ວ່າບ່າວຈັນກໍເອົາແຕ່ແຫມາຊື່ໆ. ເຮົາຈະໄປຂວາງແຫຢູ່ບ່ອນນີ້ເບິ່ງກ່ອນພີ່ນ້ອງເອີຍ ແລ້ວກໍເຫຼືອນັ້ນຄັນວ່າບໍ່ໝົດກໍມື້ອື່ນຈຶ່ງຈະເກັບຕໍ່ນະ. ແຕ່ນ້ຳກໍໜ້ອຍດຽວແລ້ວພີ່ນ້ອງ ໄປ ກໍມີປາຫຍັງແດ່ເຮົາກໍບໍ່ຮູ້ ມີປານິນ ປາດຸກ ປາຄໍ່ ກໍຍັງບໍ່ຈັກເນາະພີ່ນ້ອງເນາະ. ມີແຕ່ພໍ່ຕູ້ແມ່ຕູ້ເພິ່ນໂທຫາວ່າໃຫ້ມາເອົາປາໃຫ້ແດ່ວ່າຊັ້ນລະ. ໄປເບິ່ງນຳກັນພີ່ນ້ອງ ຈະໝານບໍ່? ນີ້ ເຈົ້າພໍ່ຕູ້ເພິ່ນກຳລັງຍ່າງໄປລະ ເຮົາກໍຍ່າງໄປ. ໂອ້ ນ້ຳແຫ້ງຫຼາຍເດ້ພີ່ນ້ອງ. ແຕ່ກີ້ນີ້ເຫັນບໍ່ ໃນຂອບມັນນີ້ ຂອບອັນນ່າ ທີ່ວ່າຂອບນ້ຳທີ່ວ່າປົກກະຕິມັນກໍຮອດຢູ່ພີ້ໄດ໋ນີ້. ນີ້ ດຽວນີ້ເບິ່ງແມ ລົງຫຼາຍເຕີບພີ່ນ້ອງເອີຍ. ນີ້ ປາກໍຈອດໆແຈດໆຢູ່ຕາມແຖວນີ້ແຫຼະ ມັນບຸດຢູ່ຕົມໄດ໋ດຽວນີ້ ນີ້ ມັນບຸດຢູ່ຕົມນີ້ ນີ້ ນີ້ເບິ່ງແມ ຫັ້ນ. ໂອ້ ພີ່ນ້ອງ ນ້ຳແຫ້ງແທ້ແຫ້ງວ່າລະ ເຂີນໝົດພີ່ນ້ອງເອີຍ. ຕາຍ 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 ຍັງຢູ່ແຕ່ບ່ອນນີ້ໜ້ອຍດຽວລະ. ນັ້ນ ບ່າວຈັນຂໍອະນຸຍາດ ຈະຕັ້ງກ້ອງນີ້ ແລ້ວກໍຈະຫວ່ານແຫລົງພີ່ນ້ອງເອີຍ ກໍຈະບຸເຂົ້າໄປຢູ່ນີ້ລະ. ຂໍອະນຸຍາດຕັ້ງກ້ອງກ່ອນ. ພຸ້ນ ພຸ້ນ ພີ່ນ້ອງເຫັນບໍ່? ນັ້ນ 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 ພີ່ນ້ອງເອີຍ. ໂອ້ ໂທ້ ໂອ້ ຄ່ອຍເລີຍລະເນີ ຄ່ອຍ ຄ່ອຍລຸຍເອົາ. ພຸ້ນ ປານີ້ເບິ່ງແມ ພຸ້ນ ນີ້ໆ ລະນີ້ ນີ້. ໂອ້ ພີ່ນ້ອງ ປາ ປາ ປາເຖີ ມັນເລ່ນ ເລ່ນ ເລ່ນ ມັນເຂົ້າແຫບໍ່? ໂອ້ ໂອ້ ໄປອີກແລ້ວ ໄປອີກແລ້ວຫວາ? ມັນຄ່ອຍໆ ຄ່ອຍໆງົມເອົາ. ງົມແບບນີ້ກໍບໍ່ໄດ້ລະ. ໂອ້ ປານີ້ຄື ຄືວ່ານັ້ນປາ. ອັນນັ້ນແຫຼະ ອີລຸງວ່າ ລະວັງເດີຫຼານເດີ. ເອົາກ້ອງກ່ອນ ນີ້ຕັ້ງກ້ອງໄວ້ແລ້ວ. ໂອ້ຍ ພີ່ນ້ອງເອີຍ ນ້ຳແຫ້ງແທ້ພີ່ນ້ອງ. ນີ້ ເບິ່ງແມ ຂວາງແຫບາດໜຶ່ງກໍຖືກແທ້ຖືກວ່າພີ່ນ້ອງເອີຍ. ນີ້ ປາເຮົາກຳລັງຈັບຢູ່ເດ້ນີ້ ເຫັນບໍ່? ມີແຕ່ຕົມໝົດນີ້ນະ. ອັນນີ້ປານິນຊື່ໆ ພີ່ນ້ອງ ຍັງມີປາເກັດອັນນ່າ ປານັ້ນກໍມີໄດ໋ພີ່ນ້ອງເອີຍ. ປາດຸກປາສະຫວາຍເດ້ ປາດຸກປາສະຫວາຍຍັງມີຫຼາຍ. ຢ້ານນີ້ມາໂທະຢູ່ນີ້. ໂອ້ ເພິ່ນກໍນ້ຳແຫ້ງເນາະ ເອົາປານີ້ອອກກ່ອນ ປາສະຫວາຍນີ້. ມາເດີ ມາເດີ ຈັບໂຕປາເດີ. ປາຫຼາຍໄດ໋ພີ່ນ້ອງເອີຍ. ນີ້ ນີ້ນະ ນີ້ ແຕ່ວ່າມັນເປັນຕົມໝົດເດ້. ມັນແຫ້ງຢູ່ເດ້ເນາະ ມັນແຫ້ງ. ທາງໃດວະ? ມາທາງໃດວະ? ນີ້ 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 ໂອ້ ສັ່ງກໍບໍ່ເຫັນເລີຍ. ເພິ່ນເອົາໄງ ມັນຕົ້ມນີ້ນະ ນີ້ ປາໃຫຍ່ຢູ່ເດ້. ມີປາໃຫຍ່ຢູ່ ຍັງມີປານະ ປາດຸກ ປາຄໍ່ຍັງມີເດ້ ພີ່ນ້ອງເອີຍ. ແຕ່ວ່ານີ້ເປັນແຕ່ປານິນໝົດ. ອຸ້ຍ ສົບກໍເຕັມແຕ່ຂີ້ຕົມນະ. ມີແຕ່ຕົມ ປາດິນໃສ່. ຄົນກັນຢູ່ ອັນນີ້ນະ ໂອ້ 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 ປາດຸກນີ້ ຈານ ຈານ ຈານ. ໂອ້ ນີ້ ໂອ້ ໂອ້ ປາດຸກ ປາດຸກ ເອົາ ປາດຸກ ພີ່ນ້ອງ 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 ເອົາ ໂອ້ ແຜຈິກໝົດລະບາດນີ້ນະ. ເອົາ ເອົາ ແຜຈິກລະ ເອົາ ແຜຈິກລະ ໂອ້ຍ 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 ຈິກລະບໍ່ ແຜຈິກໝົດ ພີ່ນ້ອງເອີຍ. ນັ້ນ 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 ເຫັນບໍ່? ເຂົ້າແລ້ວບໍ່? ໂອ້ຍ ລະວັງເດີ. ນັ້ນ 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 ໂອ້ ປາດຸກເຮົາໄດ້ເດີ. ເອົາ ໂຕ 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 ນັ້ນ ມີຕົວນີ້ ນັ້ນ ຢູ່ລາວໆກໍດິນຂຶ້ນມາ. ໂອ້ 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 ຖ້າມັນມີຫຼາຍນະ ເນາະ ເນາະ ນີ້ນະ. ປາດຸກໃຫຍ່ໆຕົວໜຶ່ງເດີ ປະມານ 2-3 ໂລນີ້ແຫຼະ. ເຫັນບໍ່? ມາແລ້ວນີ້. ປານິນໝົດ ປານິນໝົດ. ບ່າວຈັນຫົດນ້ຳໃສ່ກ່ອນ ປານິນນະ ນີ້ ມັນມີຕົມໃດ໋ ມີຕົມຫຼາຍໂພດ. ເອົາຄຸກກ່ອນ. ໂອ້ ຍັງມີອັນນ່າ ປາດຸກໃຫຍ່ໆ ປະມານ 3 ໂລນີ້ລະ ຍັງບໍ່ໄດ້. ຕົມຫຼາຍ. ເຫັນບໍ່ພີ່ນ້ອງ? ຊິດຶງມາໃຫ້ເບິ່ງເດີ. ບ່າວຈັນຈັບຈອມນີ້ກ່ອນນີ້ ນີ້ເຫັນບໍ່? ນີ້ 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 ນີ້ພີ່ນ້ອງ ນີ້ເຫັນບໍ່? ນີ້ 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 ຂ້ອຍຈະດຶງຂຶ້ນມາເດີພີ່ນ້ອງ ດຶງຂຶ້ນມາ. ແຕ່ກໍປານິນນະ ຍັງມີປາບໍ່ໄດ້ເທື່ອ ປາສະຫວາຍອະ. ນີ້ ນີ້ ນີ້ພີ່ນ້ອງ ຫັ້ນ ໂອ້ ພີ່ນ້ອງ ເຕັມແຫອາຍາເລີຍ ນັ້ນ ພີ່ນ້ອງເຫັນບໍ່? ນີ້ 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 ນີ້. ນີ້ພີ່ນ້ອງ ນີ້ ນີ້ ນີ້. ນີ້ ໝົດລະ ຈະຂວາອີກກ່ອນພີ່ນ້ອງ. ຍັງມີປາດຸກໃຫຍ່ໆນະພີ່ນ້ອງ. ນີ້ກໍປານິນນີ້ນະ. ເດີພີ່ນ້ອງ ບາດນັ້ນ ບ່າວຈັນຂໍອະນຸຍາດຈັບປາກ່ອນນີ້. ເບິ່ງປາຫຼາຍໆເດ້ພີ່ນ້ອງເອີຍນີ້. ປາກໍຍັງຈັບຢູ່ ເພິ່ນເອົາກະຊາຕັກໆໆເອົານະ. ຈັ່ງໃດມື້ໜຶ່ງຈັ່ງຈະໃຫ້ເບິ່ງນີ້ ດຽວນີ້ກໍຍັງມີນີ້ ພີ່ນ້ອງເຫັນບໍ່ນີ້ ຫຼາຍເປັນເຕັບປານໃດ ແລະໄດ້ກາງຄຸແລ້ວພີ່ນ້ອງ ນີ້ໆໆ ເນາະ ຍັງມີປາດຸກໃຫຍ່ໂຕໜຶ່ງປະມານ 2-3 ໂລນີ້ ປຸບປັບ ປຸບປັບ ຈັ່ງໃດຈະຖ່າຍໃຫ້ເບິ່ງເດີ. ບ່າວຈັນຈະຍົກໂຕນີ້ກ່ອນ ມາຖອກໃສ່ຊາມກ່ອນພີ່ນ້ອງເອີຍ ນີ້ ພໍດີຖັງສີໜຶ່ງລະ ເຕັມລະ ພໍຍັງມີຢູ່ ນີ້ໆໆ ຍົກໂຕນີ້ມາຖອກໃສ່ຢູ່ເຮືອນກ່ອນພີ່ນ້ອງ ໜັກເດ້ພີ່ນ້ອງເອີຍ ຍົກໂຕນີ້ ໂອ້ຍ ຊິໄປຮອດຍາມໃດເນາະ ໜັກເຕີບ ແມ່ນ ໜັກເຕີບ ໜັກເຕີບ ຍົກຂຶ້ນໄປ ຍອດ ຍອດ ບາດໂທ້ ໂອ້ ພັກຜ່ອນເຊົາເມື່ອຍກ່ອນ ເອົາພີ່ນ້ອງ ເມື່ອຍ ເມື່ອຍ ເຫັນບໍ່? ໄປ ໜຶ່ງ ສອງ ສາມ ໄປ ອັນນີ້ເປັນສວນອ້ອຍເດ້ ມີເປັດເດ້ນີ້ ເປັດຫ່ານ ມີເປັດມີຫ່ານເດ້. ຕູ້ເພິ່ນຢູ່ນີ້ລະ ເອົາປາຖອກກ່ອນພີ່ນ້ອງເອີຍ ໂອ້ຍ ໃສ່ຊາມກ່ອນ ເອົາກະຕ່າຕັກ ອັນນີ້ເອົາກະຕ່າຕັກກໍໄດ້ແລ້ວນີ້ ໄມ່ຫ່ວງເດ້ ໂອເຄ. ຕັ້ງຈະເອົາໃຫ້ອອກ ເທົ່າເລີຍມາ ເອີ ເທົ່າເລີຍ ມາ ມາ ໜັກເລີຍ ທັງຕົມ ນີ້ແຫຼະ ຢ່າມັນ ຢູ່ນີ້ແຫຼະ ມີຕົມໄດ້ພີ່ນ້ອງເອີຍນີ້ ເຫັນບໍ່? ໂອ້ຍ ອັນນີ້ປານິນໝົດເລີຍນີ້ ປາຕັກຍັງມີອັນນ່າ ປາດຸກປະມານ 3 ໂລນີ້ນະ ຍັງບໍ່ໄດ້ເທື່ອພີ່ນະ ປານີ້ນະ ປາສະຫວາຍກໍຕັກເອົາ ນີ້ກໍໄດ້ຫຼາຍ ຕັກເອົາກະຕ່າຕັກໄດ້ໃຫຍ່ເວີຍ ເປັນແຕ່ຕຸ່ມໝົດ ໂອ້ ທີ່ວ່າໃຜຕ້ອງການເນາະ ທີ່ວ່າທາງພີ່ນ້ອງນະ FC ທີ່ວ່າເຄີຍເບິ່ງຄລິບບ່າວຈັນນະ ຕິດຕໍ່ໄດ້ເດີພີ່ນ້ອງເດີ ຕິດຕໍ່ມາທາງເບີບ່າວຈັນກໍໄດ້ນະ ເພິ່ນກໍປ້າເພິ່ນກໍຈະຂາຍຫັ້ນລະພີ່ນ້ອງເອີຍ ເພາະວ່າເຮົາກໍກິນບໍ່ໝົດ ມັນຫຼາຍໂພດນະ ລາຄາກໍຖືກນີ້ 30 ພັນ 30 ພັນ ໂລ 30 30 ພັນ ນີ້ ໂຕໃຫຍ່ໆຫັ້ນລະເວີຍນະ ໂຕປະມານ 5 ຂີດ 6 ຂີດນີ້ ປາສະຫວາຍຍັງມີປາດຸກໃຫຍ່ໂຕໜຶ່ງ ປາດຸກໃຫຍ່ໆຫັ້ນ ຍັງບໍ່ໄດ້ເທື່ອພີ່ນ້ອງເອີຍ ຈັກໜ້ອຍເອົາປານີ້ອອກແລ້ວກໍໄປ ປາດຽວເອົາໄປເອົາຕື່ມບາດໜຶ່ງ ແລ້ວກໍຄ່ອຍກັບ ບໍ່ໝົດດອກພີ່ນ້ອງ ມື້ນີ້ສອງຄົນນະ ມັນບໍ່ໝົດດອກ ມັນຫຼາຍ ຍັງເຂົ້າຕົມຢູ່ພີ່ນ້ອງເອີຍ ມື້ໃໝ່ພຸ້ນແຫຼະ ຍັງຫຼາຍຢູ່ເດ້ ປາສະຫວາຍກໍຍັງຫຼາຍ ປາສະຫວາຍກໍຍັງບໍ່ໄດ້ຫຼາຍເທື່ອເດ້ນີ້ ປາສະຫວາຍນີ້ສ່ວນຫຼາຍເອົາແຫຂວ້າງ ມັນບຸດເຂົ້າຕົມເລີຍ ປຶບເຂົ້າໄປ. ໂອ້ ນີ້ ປະມານນີ້ເດ້ ແຕ່ວ່າອັນນີ້ນີ້ ກໍຍັງຢູ່ໜອງ ເພິ່ນກໍມີຫຼາຍຢູ່ ນີ້ ອາວອາເຂົາກໍມາຮອດແລ້ວເດ້ພີ່ນ້ອງເອີຍ ມື້ນີ້ນີ້ມັນຄ່ຳແລ້ວພີ່ນ້ອງ ເຮົາກໍຈັບໄດ້ແຕ່ສ່ຳນີ້ເດ້ພີ່ນ້ອງ ປານະ ປາສະຫວາຍປັກມືນີ້ນະ. ສະບາຍດີນ້ອງນ້ອຍ ເອົາອາເພິ່ນມາແຕ່ວຽກແລ້ວນີ້ ເພິ່ນກໍໄດ້ ນີ້ກໍລົງໄປເຮືອນມື້ນີ້ ບໍ່ມີເວລາກິນເລີຍ ວ່າຈະເຮັດກິນ ບໍ່ມີໃຜຢູ່ເຮືອນຈັກຄົນເນາະ ອ້າຍນ້ອຍເນາະ ບໍ່ມີໃຜຢູ່ເຮືອນຈັກຄົນດຳ ຜູ້ໜຶ່ງກໍບໍ່ ເອີຍ ອັນນ່າ ຫຼາຍໂພດບໍ່ປ້າ? ໂອ້ຍ ເອົາໂລດ ບໍ່ຫຼາຍ ບໍ່ຫຼາຍ ເອົາໄປໂລດ ເອົາມື້ອື່ນຈັ່ງມາຫາໃໝ່ເນາະຕູ້ເນາະ ແມ່ນ ຂົ້ວແລ້ວກໍເອົາໃສ່ຕູ້ເຢັນລະກິນ ໂດຍ ຈະໄປຂົ້ວແລ້ວກໍເຮັດຍ່າງເດີນະ ເຮັດແຫ້ງເດີ ເອົາ ຂອບໃຈ ຂອບໃຈ ໄປເຮືອນກ່ອນ ໃຜບໍ່ຢູ່ເຮືອນຈະໄປໜຶ້ງເຂົ້າກັນໄດ້ນີ້ ບາຍບາຍ ບາຍບາຍ ບາຍ ບາຍ ບາຍບາຍ ບາຍບາຍກ້ອງແດ່ ບາຍບາຍ FC ເດີ ໄປກັນເດີ ມື້ອື່ນມາໃໝ່ ບາຍບາຍ ບາຍບາຍ ທອງຄຳ ບາຍບາຍແມ່ ຫຼານເພິ່ນຮູ້ໄດ້ນີ້ ພີ່ນ້ອງເອີຍ ອັນປົກກະຕິນີ້ເລີຍ ເອົາ ສະບາຍດີພີ່ນ້ອງ ເຮົາກໍຫາປາມາຮອດເຮືອນແລ້ວບັດນີ້ນະ ກໍພໍ່ຕູ້ແມ່ຕູ້ເພິ່ນກໍແບ່ງໃຫ້ກິນໜ້ອຍໜຶ່ງຫັ້ນນະ ເຫຼືອນັ້ນກໍເພິ່ນກໍຈະຂາຍເດ້ພີ່ນ້ອງເອີຍ ເພິ່ນກໍຊື້ຜັກຊື້ໝີ່ຊື້ເກືອແປ້ງນົວໄປຈັ່ງຊີ້ລະ ແລ້ວກໍບ່າວຈັນກໍພໍໄດ້ກິນໜ້ອຍໜຶ່ງ ໃນຢູ່ທາງຫຼັງນີ້ພີ່ນ້ອງ ບ່າວຈັນກໍທຳການຈະອອກຂີ້ປູຂີ້ປາຫຍັງກ່ອນ ແລ້ວກໍທຳການສະອາດ ແລ້ວກໍຈະຍ່າງແຫ້ງໄວ້ຫັ້ນນະ ເພື່ອປະໄວ້ກິນຫຼາຍມື້. ໄປ ຈະພາເບິ່ງ ໄປເບິ່ງປາທີ່ບ່າວຈັນໄດ້ມາຫັ້ນເນາະ ໄດ້ ທີ່ວ່າໄດ້ກິນສ່ຳໃດນະ ກໍເບິ່ງນຳກັນນຳ. ໄປ ແມ່ຕູ້ເພິ່ນ ພໍ່ຕູ້ເພິ່ນກໍໃຫ້ຫຼາຍຢູ່ໄດ໋ພີ່ນ້ອງເອີຍນີ້ ປະມານ 3-4 ໂລພີ້ແຫຼະເວີຍ. ແມ່ນ ປາສະຫວາຍກັນນີ້ ເຫັນບໍ່ ກໍຫຼາຍໂຕ ຍັງບໍ່ໄດ້ອອກຂີ້ເທື່ອພີ່ນ້ອງ. ບ່າວຈັນກໍຈະໄດ້ອອກອັນນ່າ ອອກຂີ້ອອກຫຍັງກ່ອນ ພໍໃຈ້ມັນກ່ອນເນາະ. ນີ້ເບິ່ງ ກໍພໍໄດ້ຢູ່ໄດ້ກິນລະພີ່ນ້ອງເອີຍ. ຄັນໄປອາໄສຢູ່ຕະຫຼາດຕະລີນີ້ພີ່ນ້ອງ ອັນນີ້ນະ ໝົດເງິນຫຼາຍແສນເຕີບເດີ ນີ້ເນາະ. ເອົ້າ ກໍສ່ຳນີ້ແຫຼະພີ່ນ້ອງ ຂໍຂອບໃຈພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ. ຂໍອຳລາພາຈາກນຳພີ່ນຳນ້ອງ ນຳ FC ໝົດສູ່ຜູ້ສູ່ຄົນ. ຂໍລຳຄວາມດີໄປກ່ອນກໍເດີ ເບິ່ງແລ້ວກໍກົດໄລກົດແຊ ກົດຕິດຕາມໃຫ້ໄດ້ພີ່ນ້ອງເອີຍ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈັນ. ພໍ້ກັນໃໝ່ໃນຄລິບຕໍ່ໄປ ສຳລັບຄລິບນີ້ ບາຍບາຍພີ່ນ້ອງ ສະຫວັດດີຄັບ. ນີ້ ອັນນີ້ກໍປີ້ງປາເດ້ພີ່ນ້ອງ ບໍ່ແມ່ນປາແຫ້ງ ເຮົາເຮັດໄວ້ນີ້ ເຮົາເອີບເກີລະນີ້ນະ ເຮົາຍ່າງໄວ້ຈັ່ງຊີ້ລະ ເຮົາຈະເຮັດແບບນີ້ລະພີ່ນ້ອງເອີຍ ແບບນີ້ເດ້ເນາະ ນີ້ ເພື່ອວ່າໄວ້ກິນຫຼາຍມື້ນະ.